ກໍກາບສະບາຍດີທ່ານຜູ້ຊົມເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄຊ Channel ເນາະ. ມື້ນີ້ຈະພາທ່ານຜູ້ຊົມອອກມາຫາຢູ່ຫາກິນຄືເກົ່າເນາະພີ່ນ້ອງ, ອອກມາໃຫ້ຊິດເບັດກັບໄກ່ DM Copy ເນາະ, ຊ່ອງໄກ່ DM Copy ເນາະ. ມື້ນີ້ເພິ່ນຊວນມາໝາຍບ້ານເພິ່ນເນາະທ່ານຜູ້ຊົມ. ນີ້ເນາະ ໝາຍ ແລ້ວກໍບ່າວໄກ່ເພິ່ນໄດ້ທຳການຕີກ່ອນແລ້ວ ໄດ້ບ່າວໄກ່ ມິດອີ່ມຊິມ. ສຳລັບອອກໝາຍມື້ນີ້ແມ່ນໝາຍບ້ານໄກ່ເນາະ, ຊ່ອງໄກ່ DM Copy ເນາະທ່ານຜູ້ຊົມ. ເພິ່ນເອົາວອມກ່ອນເນາະ, ເພິ່ນກໍບໍ່ໄດ້ເປັນຕີດອກ ລອກວົງລອກເບັດເນາະ, ຫາກະຕີຄັ້ງທຳອິດເນາະ, ແຕ່ຖືວ່າດີແລ້ວເນາະ ທີ່ມັນບໍ່ຟູ. ເປັນໄດບ່າວໄກ່ ລອດຢູ່ບໍ່ ລອກເບັດ? ອໍ ໄດ້ຢູ່ ໄດ້ຢູ່ ໄດ້ຢູ່ເນາະທ່ານຜູ້ຊົມ. ໄປເບິ່ງກັນເລີຍເນາະທ່ານຜູ້ຊົມ ວ່າພວກເຮົາສອງຄົນຈະໄດ້ຈັກແຕ້ມເນາະມື້ນີ້ເນາະ, ຜົນງານອອກມາເນາະ. ໄປກັນເລີຍ Let's go. ມື້ນີ້ບໍ່ລົມເທົ່າໃດເນາະທ່ານຜູ້ຊົມ, ເດີນລົງໆຕີຍາກ. ກໍເຄີຍໄດ້ຢູ່ເນາະ ໝາຍນີ້ ໄດ້ຫຼາຍເທື່ອຢູ່. ໂອ້ ກັດບໍ່ຖືກວ່າໄກ່ ໂຫດຢູ່ ກັດບໍ່ຖືກວ່າທ່ານຜູ້ຊົມ ກັດໃກ້ເກີນ. ເອົາແດ່ລູກ ເອົາແດ່ ຈັກແລ້ວປາຫຼາຍອີ່ຫຼີໄດ໋ນີ້ ຕົ້ນນັ້ນກໍຫຼາຍ ຕົ້ນນີ້ກໍຫຼາຍ. ຢູ່ບໍ່ທ່ານຜູ້ຊົມ? ຢູ່ເນາະ. ມາແລ້ວທ່ານຜູ້ຊົມ ໜຶ່ງແຕ້ມໃສ່ປອກ. ນີ້ ໄດ້ແລ້ວ ໄດ້ແລ້ວ. ນີ້ ໄດ້ແລ້ວ ໄດ້ຕົວແລ້ວ ທ່ານຜູ້ຊົມ ໄດ້ຕົວແລ້ວ. ໃສ່ສວຍໆເລີຍທ່ານຜູ້ຊົມ. ນີ້ ໂອ້ໂຫ ໃສ່ຢ່າງໃຫຍ່ເລີຍທ່ານຜູ້ຊົມ. ໃສ່ໄດ້ຕົວແລ້ວ ຫຼັງຈາກທີ່ລໍກັນມາດົນ. ນີ້ທ່ານຜູ້ຊົມ ນີ້ທ່ານຜູ້ຊົມ ໃສ່ໃຫຍ່ໆເລີຍທ່ານຜູ້ຊົມ ໃສ່ໃຫຍ່ໆເລີຍ. ດົນໆນະ ຊິໄດ້ໃສ່ໃຫຍ່ຂະໜາດນີ້ເນາະ. ສ່ວນຫຼາຍພໍ້ແຕ່ປາຂອບປອກນະ ຕົວນີ້ໃສ່ສວຍແຮງ ເທົ່າແຂນເລີຍ. ເອົາໃສ່ນຳເບົາໄກ່ໄປແລ້ວນະທ່ານຜູ້ຊົມ ສອງແຕ້ມ ໄຊນ້ອຍກັບໄຊໃຫຍ່ໂຕນີ້ເນາະ. ມັນກໍຫຼຸດຢູ່ນານເນາະ ກັດສອງສາມເທື່ອເນາະ ກວ່າຈະໄດ້ໂຕ. ນີ້ທ່ານຜູ້ຊົມ ໃສ່ທໍ່ແຂນມາແລ້ວ. ເອົາ ຂໍເກັບປາກ່ອນນະທ່ານຜູ້ຊົມ ໄປລຸຍກັນຕໍ່ນະ. ສຸດຍອດ ບ່າວໄກ່ໄດ້ອີກແລ້ວ ບ່າວໄກ່ປົດລັອກແລ້ວທ່ານຜູ້ຊົມ. ໂຕໃຫຍ່ບໍ່? ດຽວແປັບໜຶ່ງ ດຽວແປັບໜຶ່ງນະທ່ານຜູ້ຊົມ ດຽວໄປເບິ່ງບ່າວໄກ່ກ່ອນ ແປັບໜຶ່ງ. ແປັບໜຶ່ງເດີ. ມາທ່ານຜູ້ຊົມ ມາເບິ່ງປາບ່າວໄກ່ເນາະ. ໂອ້ ເປັນໄງບ່າວໄກ່? ໄດ້ແລ້ວນະ ປົດລັອກອີກແລ້ວ. ໂຕທີສອງມາແລ້ວເນາະ ເລເວວ 2 ນີ້. ໃສ່ຍົກເບິ່ງດູ ນີ້ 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 ລະວັງສາຍຄັນ. ນີ້ເນາະ. ໂອ້ ທ່ານຜູ້ຊົມ ບ່າວໄກ່ໄດ້ແລ້ວ. ນີ້ ໝານໆ ຈັກໂຕແລ້ວນີ້? ສອງ ສອງ ແຕ້ມທີສອງແລ້ວເນາະ ແຕ້ມທີສອງນີ້ ສອງເທົ່າແລ້ວເນາະທ່ານຜູ້ຊົມ ມື້ນີ້ ນີ້ 2 ຕໍ່ 2 ແລ້ວນະ ຕ່າງກໍແຄ່ໄຊນະທ່ານຜູ້ຊົມ. 2 ຕໍ່ 2 ແລ້ວ ສຳລັບອັນສະກໍລວມຕອນນີ້ເນາະ ບ່າວໄຊກໍໄດ້ສອງໂຕ ບ່າວໄກ່ກໍໄດ້ສອງໂຕ ຕ່າງແຕ່ຂະໜາດ ບ່າວໄຊໄດ້ໃຫຍ່ກວ່າເນາະທ່ານຜູ້ຊົມ. ໄປ ເລີ່ມກັນຕໍ່. ເອົ້າ ງຽບເລີຍ ຜູ້ຊົມ. ອຸ້ຍ ນຳຢູ່ ຕາມຢູ່. ນີ້ທ່ານຜູ້ຊົມ ໂອ້ ຂອງໄກ. ຊິຕີໃໝ່ແລ້ວທຸກຄົນ. ຕີໃໝ່ລົງ. ກະສຳລັບການອອກໝາຍຂອງບ່າວໄຊເນາະທ່ານຜູ້ຊົມ, ຕອນນີ້ກະຄ່ຳແລ້ວເນາະ ຊິໄດ້ກັບແລ້ວເນາະ. ຕອນນີ້ເຮົາມາສະຫຼຸບຜົນງານເນາະ ກັບບ່າວໄກ່ວ່າໄດ້ຄົນລະຈັກໂຕເນາະ. ບ່າວໄກ່ໄດ້ຈັກໂຕບ່າວໄກ່? ໄດ້ຫ້າໂຕເນາະ ຫ້າໂຕ. ເສຍທອງມາດູ ນີ້ ນີ້ ສວຍໆເລີຍນະທ່ານຜູ້ຊົມ ໄດ້ຫ້າໂຕ. ນີ້ ໂຕນີ້ແບບບິກບອສ ໂຕນີ້ເລີຍນະ ບິກບອສເນາະ ບ່າວໄຊໄດ້ເນາະ ບ່າວໄກ່. ໂອ້ຍ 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 ໃຜໄດ້ກ່ອນນີ້? ບ່າວໄກ່. ເວົ້າໃໝ່ດູ ບ່າວໄຊແຊນແນວ ບ່າວໄຊແຊນແນວໄດ້ເນາະ. ນີ້ ໂຕນີ້ ໂຕນີ້ຂ້ອຍໄດ້ ໂຕນີ້ ໂຕນີ້ບ່າວໄກ່ໄດ້ເນາະ ນີ້ທ່ານຜູ້ຊົມ ໃນໄຊຍົກເນາະ ບ່າວໄກ່ໄດ້ໂຕນີ້ເດີ. ໂຕນີ້ຂອງບ່າວໄກ່ເນາະ ໂຕນີ້ ຂອງບ່າວໄກ່ເນາະ ແມ່ນ ນີ້ ນີ້ເນາະທ່ານຜູ້ຊົມ ນີ້ປາບ່າວໄຊກັບບ່າວໄກ່ເນາະ. ຝັ່ງນີ້ຈະເປັນປາບ່າວໄຊ ອັນນີ້ບ່າວໄກ່ເນາະ ໄດ້ສອງໂຕ ບ່າວໄກ່ໄດ້ສອງໂຕທ່ານຜູ້ຊົມ. ແບບຄັ້ງທຳອິດໃນຊີວິດທີ່ວ່າ ຄັ້ງທຳອິດໃນຊີວິດ ປາໄດ້ເລີຍເດ້ທ່ານຜູ້ຊົມ ບໍ່ສ່ຽວ ຄັ້ງທຳອິດເລີຍ. ໂອ້ ຄັ້ງທຳອິດໃນຊີວິດ ຕັ້ງແຕ່ຊື້ເບັດມານີ້ ຄິດວ່າຊິທໍ້ແລ້ວບໍ່ໄດ້ແລ້ວ. ມາມື້ນີ້ກັບບ່າວໄຊເນາະ ໄດ້ສອງແຕ້ມ ຈັດໄປສອງແຕ້ມ ປົດລັອກແລ້ວເນາະ ປົດລັອກເລີຍ ອັບເລເວວໄດ້ເລີຍ. ໂອເຄ ອັນນີ້ກໍຄືໂຕນີ້ປົດລັອກ ໂຕນີ້ອັບເລເວວ. ເອົາເນາະ ນີ້ບ່າວໄຊໄດ້ບິກບອສໂຕໜຶ່ງ ແລ້ວກະປາຄໍ່ປອກສອງໂຕເນາະ. ບ່າວໄກ່ໄດ້ປອກມາສອງ ໄດ້ປາຄໍ່ປອກມາສອງນະທ່ານຜູ້ຊົມ. ເອົາ ເນາະ ສ່ຳນີ້ກໍພູມໃຈເນາະ. ໂອເຄ ເອົາ ທ່ານຜູ້ຊົມ ສຳລັບຄລິບອອກຊິດເບັດມື້ນີ້ເນາະ ອອກໝາຍຊິດເບັດຕົກປາກັບບ່າວໄກ່ເນາະ ຖືວ່າ ຈົບ ໄກ່ DM ກັອບປີ້ ຈົບພຽງເທົ່ານີ້ນະທ່ານຜູ້ຊົມ ເພາະວ່າຄ່ຳແລ້ວ ບ່າວໄຊຈະກັບແລ້ວເນາະ. ແລະຢ່າລືມກົດໄລ ກົດແຊ ກົດຊັບສະໄຄຣບ໌ ແລ້ວກໍຢ່າລືມກົດຕິດຕາມຊ່ອງ ໄກ່ DM ກັອບປີ້ ຊ່ອງໄກ່ DM ກັອບປີ້ນະ ຊິຂຶ້ນໃຫ້ເທິງໆເນາະ. ສຳລັບຄລິບນີ້ແມ່ນຈົບພຽງເທົ່ານີ້ເນາະ ພໍ້ກັນໃໝ່ໃນຄລິບໜ້າເນາະທ່ານຜູ້ຊົມ ບາຍບາຍ.